ທັກທາຍສະບາຍດີຕອນແລງວັນສຸກພີ່ນ້ອງ. ນັ່ງໄປນັ່ງມາເບິ່ງຫຼິ້ນເຟສ ເຄຍໄປເຄຍມາ ກໍເຂົ້າໄປບ້ານນັ້ນບ້ານນີ້ ກໍໄປເຈີສະຄຣິບເພິ່ນເນາະພີ່ນ້ອງເອີຍ. ມີຫຼາຍອອກມາແລງນີ້ວ່າ ອັນເງິນທີ່ວ່າເພິ່ນນັ້ນ ເງິນນັ້ນລັດຖະບານຈະຊ່ວຍເຫຼືອຫັ້ນນະ 5,000 ດອນຫັ້ນນະ. ມີອັນຄລິບຂອງພໍ່ຕູ້ໜຶ່ງເພິ່ນອອກມາ ເພິ່ນກໍວ່າເພິ່ນໄດ້ແລ້ວເນາະ ເພິ່ນວ່າໄດ້ 3,200 ບໍ ນີ້ແຫຼະ. ຂ້ອຍກໍວ່າ ເອົ້າ ມັນແທ້ບໍ່ເນາະ ບັດນີ້ ມັນມີແທ້ບໍ່ພີ່ນ້ອງເອີຍ? ຂ້ອຍກໍມາເຫັນຄລິບຫຼາຍຄລິບ ມີອີກຄລິບໜຶ່ງ ອັນເຫັນເອື້ອຍອັນນັ້ນເພິ່ນກໍອອກມາເວົ້າ ແລ້ວບັດນີ້ຂ້ອຍມາເຈີຄລິບນີ້ແຖມຄລິບໜຶ່ງພີ່ນ້ອງ. ນີ້ຊິມາເປີດເບິ່ງນຳກັນ. ລາວເວົ້າວ່າມີແຕ່ຄົນທີ່ເປັນ citizen ມີແຕ່ຄົນທີ່ໄດ້ citizen ເນາະ ເປັນຄົນເມກາເນາະ ໄດ້. ຄົນບໍ່ແມ່ນຄົນ citizen ກໍຊິບໍ່ໄດ້ຕິພີ່ນ້ອງ ຊັ້ນນະ. ມາຟັງນຳກັນນີ້ນະ. ຄົນ ມີຂ່າວດີມາບອກ ຂ່າວດີສຳລັບຄົນທີ່ເປັນ American citizen. ທ່ານ President Trump ແລະ ທ່ານ Elon Musk ໄດ້ມີແຜນຂຶ້ນເງິນຊ່ວຍເຫຼືອ 5,000 ດອນລາ ໃຫ້ທຸກຄົນທີ່ເປັນ American citizen ໃຫ້ທຸກຄອບຄົວທີ່ເປັນ American citizen ທີ່ທຳງານເສຍເງິນພາສີ. ເງິນສ່ວນນີ້ໄດ້ມາຈາກການຕັດງົບປະມານສິ້ນເປືອງນອກປະເທດ ແລະ ໃນປະເທດ, ກວດສອບທຸກລະບົບ, ເອເຈນທຸກອົງກອນທີ່ຄໍຣັບຊັນເນາະ. ລໍຖ້າ ຂ້ອຍກໍຊິບໍ່ໄດ້ນຳເພິ່ນລະຕິ ຊັ້ນນະພີ່ນ້ອງເອີຍ. ຜູ້ໃດໄດ້ກໍມາແບ່ງກັນແດ່ເດີ. ຂ້ອຍບໍ່ແມ່ນ citizen ກໍຊິບໍ່ໄດ້ລະບໍ? ໂອເຄ ມາທັກທາຍຍາມແລງເນາະ. ຂໍໃຫ້ທຸກຄົນໂຊກດີເດີ ໄດ້ໝົດສູ່ຜູ້ສູ່ຄົນເດີ. ບາຍບາຍ.